ບ່າວນົງກໍເລີຍວ່າ ມາຄ່ຳຢ້ານນ້ອງເພິ່ນບໍ່ມີຫຍັງກິນ ກໍເລີຍຊື້ປາທູພີ່ນ້ອງເອີຍ. ຢາກຢູ່ບໍ່ປາທູນີ້? ຢາກ. ຕົ້ມມັນແຊບເດ້. ຄືໄດ້ຍິນຂາຍ 6 ລ້ານ 5. 6 ລ້ານ 5. ໂດຍ. ຄ່າສ້າງນີ້ບໍ່? ໂດຍ. ທາງແມ່ພິມເພິ່ນວ່າໄມ້ນີ້ ໄມ້ເກົ່ານີ້ ຊິເຮັດຫຍັງນີ້ ເສົາຫຍັງ? ໃຫ້ພໍ່ເຖົ້າກໍໄດ້ ພໍ່ເຖົ້າຢູ່ທາງຫວາຍ. ຜູ້ບ່າວ ຜູ້ບ່າວແມ່ເພັນ ເວົ້າຫຍອກເດີພີ່ນ້ອງເດ້ ແມ່ເພິ່ນຊິເບິ່ງຢູ່ດອກ ຢ່າງນີ້ເນາະ ເລີຍໃຫ້ບ່າວນົງມາຂໍນຳນ້ອງເດີມແດ່ ເພິ່ນວ່າ ກໍເລີຍວ່າເອົາເລື່ອງຖາມຄ່າສ້າງແດ່ ບ່າວນົງບໍ່ຮູ້ ເລີຍຖາມນ້ອງເດີມ ແລ້ວຊິໂທຖາມທາງແມ່ພິມເພິ່ນຕໍ່ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍເນາະ ເອົ້າ ເປີດພາບມາບັດນີ້ ຄ່ຳມືດພີ່ນ້ອງເອີຍ ມາຫານ້ອງເດີມ ເພາະມີວຽກມີງານອີກໜ້ອຍໜຶ່ງພີ່ນ້ອງເນາະ ມາແຈ້ງນ້ອງເພິ່ນ ແລ້ວກະມີວຽກມີງານອີກ ທາງແມ່ເພິ່ນ ທາງແມ່ເພັນເພິ່ນ ພີ່ນ້ອງເອີຍເນາະ ເພິ່ນກະໃຫ້ທາງບ່າວນົງ ທາງແມ່ພິມເພິ່ນບອກເນາະ ກໍເລີຍຊິເຂົ້າໄປຫາທາງນ້ອງເພິ່ນກ່ອນ. ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາຈົນຄ່ຳຈົນມືດບາດນີ້ ມາແຕ່ບ້ານແບງພີ່ນ້ອງເອີຍເນາະ. ເຂົ້າມາແຕ່ບ້ານແບງກໍເລີຍວ່າເຂົ້າມາຫານ້ອງເພິ່ນກ່ອນ ເພາະວ່າມີວຽກມີງານເນາະ. ປູນກັບນັ້ນບໍ່ມີປູນພີ່ນ້ອງເນາະ ຄາຕະຫຼາດ ເລີຍວ່າບໍ່ໄດ້ຊື້ ວ່າຊິຊື້ມາໄວ້ໝົດນີ້ນະ. ນີ້ຮຽບຮ້ອຍ. ເຮັດຫຍັງ? ໜຶ້ງເຂົ້າ ໜຶ້ງແລ້ວເຂົ້າ ຊິຫຸງເຂົ້າ ຫຸງເຂົ້າກິນບໍ່? ເອົາໄມ້ ຫຸງເຂົ້າຫຸງນ້ຳ. ນ້ອງເດັ່ນເດ້ໄປໃສ? ໄປເຕະບານ. ເຕະບານ. ສະບາຍດີເດີນ້າບ່າວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ໂດຍ ໄດ້ຫຍັງກິນ? ບໍ່ມີ. ບ່າວນົງກໍເລີຍວ່າ ມາຄ່ຳຢ້ານນ້ອງເພິ່ນບໍ່ມີຫຍັງກິນ ກໍເລີຍຊື້ປາທູພີ່ນ້ອງເອີຍ. ຢາກຢູ່ບໍ່ປາທູນີ້? ຢາກ. ຕົ້ມມັນແຊບເດ້ນີ້ ແມ່ນບໍ່? ໂດຍ. ຕົ້ມຈ້ຳແຈ່ວ ກິນໄດ້ຫຼາຍເຕີບເດ້ນີ້ ໂລໜຶ່ງ. ຂອບໃຈຫຼາຍໆເດີນ້າບ່າວ. ໂດຍ ໂດຍ. ບໍ່ມີຫຍັງມາຝາກເພິ່ນ ປູນບໍ່ໄດ້. ກຳລັງລ້າງຖ້ວຍແລ້ວ. ກຳລັງລ້າງຖ້ວຍແລ້ວ. ໂດຍ. ໄປຫາປູນມື້ນີ້ ອ້າຍໄປຫາປູນແດງປູນຂຽວແຫຼະ ບໍ່ມີ. ເຫຼັກນີ້ມີ ແຕ່ວ່າຕ້ອງໄດ້ຊື້ບາດດຽວເລີຍພີ່ນ້ອງ ຈຶ່ງເຂົາມາສົ່ງຫັ້ນນະ. ເຮົາຊິຊື້ເຫຼັກອີກ ປູນອີກ ມັນກະເຂົາຊິບໍ່ມາສົ່ງ. ອັນນີ້ປູນບໍ່ມີ ຄາຕະຫຼາດ. ໂດຍ ຊິເຂົ້າໄປມື້ອື່ນ ຊິເຂົ້າເບິ່ງແຖວທ່າແຕງ ແຕ່ທ່າແຕງນີ້ເພິ່ນຢ້ານເພິ່ນບໍ່ມາສົ່ງ ມັນໄກເດ້. ເຮົາຊື້ໜ້ອຍດຽວເນາະ. ໂດຍ. ແຕ່ວ່ານ້ອງບໍ່ມີລົດບາດນີ້ເນາະ ມັນມີລົດຮອນໄດແຄ່ນີ້ ແມ່ນບໍ່? ໂດຍ. ບໍ່ຫຼາຍຮອນໄດ ຊິໂທຫາບ່າວວົງບໍ່ເນາະ? ໃສ່ລົດ ໂດຍ ບ່າວວົງເບິ່ງພີ່ນ້ອງເອີຍເນາະ. ລອງຊິຖາມເພິ່ນກ່ອນ ຂໍນຳເພິ່ນນັ້ນແຫຼະ. ຖ້າວ່າຢູ່ທ່າແຕງມີ ບ່າວນົງຊິຊື້ຢູ່ທ່າແຕງ ແລ້ວກະຊິໂທຫາເພິ່ນ ໃສ່ນ້ຳມັນໃຫ້ເພິ່ນພີ່ນ້ອງເອີຍເນາະ. ແລ້ວກະຊິມາໄວ້ໃຫ້ນ້ອງເພິ່ນ ຖ້າມີ ເພາະໄປຫາຢູ່ຮ້ານທ່າແຕງກະສອງຮ້ານ ອ້າຍໄປຫາມື້ນີ້ ໝົດເພິ່ນວ່າ ປູນ ບໍ່ມີປູນເພິ່ນວ່າ. ອ້າຍແດງມາແລ້ວບໍ່? ຍັງ. ເພິ່ນຍັງຢູ່ປ່າພຸ້ນບໍ່? ບໍ່ຮູ້ຄືກັນ. ຂ້ອຍຊິຖາມລາຄານີ້ນະນີ້ ຄ່າສ້າງເພິ່ນ ເພິ່ນເວົ້າກັນເທົ່າໃດ? ທາງອ້າຍບໍ່ຮູ້ເດ້. ຕອນນັ້ນຄືໄດ້ຍິນ ບໍ່ຮູ້ຄືກັນ. ເທົ່າໃດຈະໄດ້ຍິນ? ຄືໄດ້ຍິນຂາຍ 6 ລ້ານ 5. 6 ລ້ານ 5. ໂດຍ. ຄ່າສ້າງນີ້ບໍ່? ໂດຍ. ທາງແມ່ພິມເພິ່ນເວົ້າບໍ່ ກັບອ້າຍແດງບໍ່? ບໍ່ແນ່ໃຈຄືກັນ ເພາະວ່າດົນລືມ. ບ່າວຕຽງເພິ່ນໄດ້ຖ່າຍບໍ່? ໂດຍ ໃນຄລິບນະ ບ່າວຕຽງທອງ. ໂອ້ ຄັນໃນຫັ້ນນີ້ຊິໄປເບິ່ງຢູ່ຫັ້ນພີ່ນ້ອງເນາະ. ແລ້ວຊິຖາມ ບໍ່ກໍບໍ່ເບິ່ງກໍໄດ້ ເບິ່ງຖ້າຊິຖາມແມ່ພິມເພິ່ນ ເພາະເພິ່ນເວົ້ານຳກັນຫັ້ນນະ. 6 ລ້ານ 5. ໂດຍ. ກໍບໍ່ຮູ້ຄືກັນວ່າເທົ່າໃດແທ້. ເອົາ ມີຄົນເອົາແລ້ວບໍ່? ມີຄົນນັ້ນບໍ່? ຮະ? ມີຄົນຈ່າຍຄ່າສ້າງແລ້ວບໍ່? ມີແລ້ວບໍ່ ງົບຄ່າສ້າງ? ບໍ່ຮູ້ຄືກັນ. ຍັງເນາະ ຄັນວ່າທາງອ້າຍກໍບໍ່ມີເດ້. ກໍໜ້າຈະບໍ່ມີແຫຼະ ພີ່ນ້ອງເອີຍເນາະ. ຄ່າສ້າງນີ້ບໍ່ມີ ຍັງທັນມີ ມີແຕ່ວ່າງົບໂຕນີ້ນີ້ ທາງແມ່ໃໝ່ອິນດີເພິ່ນ ເຈົ້າບໍ່ຕອນນີ້? ໂດຍ. ແຮ່ ຊາຍ ບລັອກເດີ. ໂດຍ. ແມ່ໃໝ່ອິນດີຕອນນີ້ ແຕ່ວ່າມື້ ຖ້າວ່າປູນ ແຮ່ ປູນກັບເຫຼັກອີ່ຫຍັງນີ້ ທາງແມ່ພິມເພິ່ນ ເພິ່ນວ່ານະ ງົບນີ້ ເງິນນີ້. ໂດຍ. ທາງແມ່ພິມເພິ່ນ ເພິ່ນວ່າ ແລ້ວຄ່າຫຍັງ ສັງກະສີ ຫຍັງ ສັງກະສີ ຫຍັງ ເຫຼັກຕະປູ ແລ້ວກໍໄມ້ເສັ້ນ ຫຍັງນີ້ເນາະ. ເລີຍທາງອ້າຍກໍ ທາງແມ່ເພິ່ນຝາກໃຫ້ທາງແມ່ພິມອີກ ຈັກບໍ່ ແມ່ພິມ. ໂດຍ ໂດຍ. ຝາກຖາມແມ່ພິມ ແມ່ພິມກໍຝາກຖາມທາງບ່າວນົງອີກ ຈັກບໍ່ ຕໍ່ເລີຍ. ໂດຍ. ມາຖາມນ້ອງເດີມ ພີ່ນ້ອງເນາະ ວ່າໄມ້ນີ້ ໄມ້ເກົ່ານີ້ ຊິເຮັດຫຍັງນີ້ ເສົາຫຍັງ? ໃຫ້ພໍ່ເຖົ້າກໍໄດ້ ພໍ່ເຖົ້າຢູ່ທົ່ງຫວາຍ. ຊິເອົາໃຫ້ພໍ່ເຖົ້າຢູ່ບ້ານທົ່ງຫວາຍບໍ່? ໂດຍ. ຄັນບໍ່ມີກໍເບິ່ງກ່ອນວ່າຊິພໍບໍ່ ອັນນັ້ນ. ເຮັດໃດ? ເຮັດເຮືອນຄົວ ບ່ອນເສັ້ນບ່ອນເທິງ. ໂອ້ ໄມ້ເສັ້ນນີ້ບໍ່? ໂດຍ. ບໍ່ ນີ້ເສົານີ້ດອກນີ້ ອັນນີ້ໄດ້ເສົາອັນນີ້. ຄັນເສົາກໍໃຫ້ພໍ່ເຖົ້າກໍໄດ້. ໃຫ້ພໍ່ເຖົ້າເນາະ. ໂດຍ. ໂຕໃດມັນເຫຼືອແຕ່ເຮືອນຄົວນ້ອງເດີມພີ່ເນາະ ເພິ່ນຊິໃຫ້ພໍ່ເຖົ້າໝົດແມ່ນບໍ່? ໂດຍ. ເພາະວ່າພໍ່ເຖົ້ານີ້ຄືນ້ອງເດີມເຫັນແຫຼະ ເພຈົນໝົດແມ່ນບໍ່? ໂດຍ. ບ່ອນນັ້ນຈົນລຸ ພີ່ນ້ອງເອີຍເນາະ. ຜູ້ບ່າວແມ່ເພັນ ເວົ້າຫຍອກເດີພີ່ນ້ອງເດ້. ແມ່ເພິ່ນຊິເບິ່ງຢູ່ດອກ. ເວົ້າຫຍອກເພິ່ນ. ເອົາ ແລ້ວເພິ່ນໄປຈີບດີເນາະ. ໂດຍ. ແມ່ນບໍ່? ໂດຍ. ນ້ອງເດີມກໍໄປບໍ່ມື້ນັ້ນ? ໄປ. ແລ້ວເພິ່ນໄປຈີບດີພີ່ນ້ອງເນາະ. ບ່າວນົງເມືອກ່ອນ ຂີ່ລົດນີ້ ບ່າວນົງຂີ່ລົດຈັກ. ເຫັນໃນຄລິບບ່າວຕຽງເນາະ ໂອ້ ຫວານແວວຫຍັງ. ເພິ່ນເລີຍຂໍ ເພິ່ນຂໍໃຫ້ຜູ້ບ່າວເພິ່ນ ພີ່ນ້ອງ ຂໍໃຫ້ຜູ້ບ່າວເພິ່ນ ຂໍໄມ້ນ້ອງເດີມນີ້ແຫຼະ ຂໍໃຫ້ຜູ້ບ່າວເພິ່ນເຮັດໄມ້ນະ ຊິໄດ້ມ້າງຕອນນັ້ນ ຈັກບໍ່? ໂດຍ. ເພິ່ນຊິເຮັດໄມ້ໃຫ້ມັນເຊົາຕອນໝົດເດ້ ຊິມ້າງໃຫ້ເຮັດໄມ້ເພິ່ນ ຢ່າງນີ້ເນາະ. ເລີຍໃຫ້ບ່າວນົງມາຂໍນຳນ້ອງເດີມແດ່ ເພິ່ນວ່າ ກໍເລີຍວ່າເອົາເລື່ອງຖາມຄ່າສ້າງແດ່ ບ່າວນົງບໍ່ຮູ້ ເລີຍຖາມນ້ອງເດີມ ກໍຊິໂທຖາມທາງແມ່ພິມເພິ່ນຕໍ່ ພີ່ນ້ອງເນາະ. ໂດຍ. ແຕ່ນ້ອງເດີມໄດ້ຍິນຄ່າວໆວ່າ 6 ລ້ານ 5 ເນາະ. ໂດຍ. ແຕ່ວ່າແມ່ພິມເພິ່ນຊິວ່າສ່ຳໃດ ພີ່ນ້ອງເນາະ. ແລ້ວກໍອ້າຍແດງນີ້ບໍ່ໄດ້ເຈີເດ້ ເພາະວ່າມື້ນັ້ນບ່າວນົງກໍບໍ່ໄດ້ຖາມ ເພາະຄິດວ່າມີໄດ້ຄ່າສ້າງ ເພາະວ່າແມ່ພິມເພິ່ນກັບບ່າວຕຽງເນາະ ເວົ້າ. ໂດຍ. ເຮັດໂຕນີ້ແຫຼະ ພີ່ນ້ອງເອີຍເນາະ. ມາຄ່ຳແລ້ວມື້ນີ້ ອ້າຍມາແຕ່ພຸ້ນ ບ້ານແບງມັນເປື້ອນໝົດ. ກໍນ້ອງຄິດວ່ານ້າບ່າວຊິບໍ່ມາ ໄດ້ມາ ເພາະວ່າຄ່ຳມືດ. ມາແລ້ວຄ່ຳຢູ່ພຸ້ນເດ້ ແລ່ນມານີ້ເຂົ້ານີ້ເລີຍ ເຂົ້າເອົາເມືອ ເພາະວ່າໄປຄ່ຳຢູ່ຫັ້ນ ເຮັດຫ້ອງນ້ຳ ເຫັນເນາະ. ບ່າວຕູນກໍບໍ່ໄດ້ໄປເດ້ ເພິ່ນຄາລຳບາກຫັ້ນນະ ເລີຍບໍ່ໄດ້. ພໍດີບ່າວນົງໄປເບິ່ງກ່ອນ ເພາະວ່າແຕ່ບ່າວຕູນ ທີມງານໄປ ເຈົ້າບໍ່? ໂດຍ. ອ້າຍບໍ່ທັນໄດ້ໄປຈັກເທື່ອ ໂຕເພິ່ນໄປກໍ່ ອ້າຍເລີຍໄປເບິ່ງມື້ນີ້ພີ່ເນາະ. ບ່າວນົງໄປເບິ່ງກະເຮັດພໍດີ ກໍ່ສຳເລັດແລ້ວ ມີແຕ່ວ່າເທນີ້ແຫຼະນີ້ ເທຄານໂຕນີ້. ເທບໍ່? ນ້ອງເດີມໄດ້ເທບໍ່? ບໍ່. ໄດ້ເທບໍ່ນີ້? ບໍ່ເທເນາະ. ບໍ່ຮູ້ກັນ. ບໍ່ໄດ້ເທອັນນີ້ ໃສ່ຫົວເສົາເລີຍເດ້. ບາງທີບ່າວນົງກໍຊິບໍ່ໄດ້ເທດອກພີ່ນ້ອງ ຊິໃສ່ຫົວເສົາອັນນີ້. ມື້ອື່ນຊິໄປໃສ່ໃຫ້ນ້ອງເພິ່ນ ໃສ່ເຫຼັກນີ້ແຫຼະ ເພາະບໍ່ໄດ້ມີເຫຼັກ ພ້າວແດ່ ມັນຄ່ຳນີ້ ກໍບໍ່ຊິໃສ່ເຫຼັກອັນນີ້ກໍແລ້ວພີ່ນ້ອງ. ໃສ່ເຫຼັກຕົວນີ້ໄວ້ໃຫ້ ເຮັດແນວນີ້ແຫຼະ ໃສ່ເຫຼັກຕົວນີ້ ເພາະຕົວນີ້ມີຫົວເສົາເດ້ ຕົວນີ້ມີເສົາ ມັນຊິມີເຫຼັກເລີຍ. ບັດນ້ອງລອຍນີ້ບໍ່ມີເສົາ ເຈົ້າບໍ່? ໂດຍ. ຊິກໍ່ຂຶ້ນເລີຍນີ້ ບ່າວນົງຊິໃສ່ເຫຼັກຢູ່ນີ້ ໃສ່ບ່ອນນີ້ກໍໄດ້ນະພີ່ນ້ອງເນາະ. ບໍ່ວ່າແຕ່ໃສ່ຢູ່ນີ້ດອກ ໃສ່ຢູ່ນີ້ກໍໄດ້ ໃສ່ເຄິ່ງກາງສາມອັນ ໜຶ່ງ ສອງ ສາມ ກໍໄດ້ ກາຍຂຶ້ນນ້ອງລອຍ. ເພາະວ່າງົບບໍ່ມີເດ້ ງົບແບບປະຢັດຄືກັນ. ໂດຍ. ນ້ອງເດີມນີ້ໝົດເທົ່າໃດນີ້? ເຮັດຫ້ອງນ້ຳບໍ່? ໂດຍ. ບໍ່ຮູ້ຄືກັນ. ໄດ້ບໍ່ 6 7 ລ້ານ? ກວ່າ ກວ່າ 10 ປະມານ 10 ລ້ານ. 10 ພີ່ນ້ອງເອີຍເນາະ. ເພາະວ່າບໍ່ໄດ້ໃສ່ບໍ່ກະໂຫຼບໍ່? ບໍ່. ກະໂຫຼບໍ່ມີເນາະ? ບໍ່. ມີແຕ່ອັນນັ້ນ ນີ້ຊື່ ເທອັນນີ້ຊື່ ພີ່ນ້ອງເອີຍເນາະ. ແຕ່ບ່ອນລ້າງຖ້ວຍລ້າງບ່ວງ ບໍ່ມີບ່ອນເລີຍ ບ່ອນຫ້ອງນ້ຳເປັນລ້າງຖ້ວຍລ້າງບ່ວງເລີຍບາດນີ້. ບ່ອນໄວ້ເຄື່ອງໄວ້ຖ້ວຍບ່ວງເລີຍເພິ່ນເຮັດ ມັນກໍເປື້ອນແລ້ວເວີຍ. ຄືບໍ່ປະບ່ອນນີ້ນີ້ ນີ້ກາຍບ່ອນນີ້ໄວ້ຢູ່ນີ້ເດີ. ປະນີ້ຢ້ານໝາ ຈັກໜ້ອຍເສຍອີກ ຫຼືປະ ຢ້ານເສຍ ກໍເລີຍຍາກພີ້ເນາະ. ແຕ່ກໍລ້າງໄດ້ບັດກິນຍິນບໍ່? ໂດຍ. ໄມ້ສະອາດເດ້ ພີ່ນ້ອງເອີຍເນາະ. ມີແຕ່ນີ້ແຫຼະນີ້ ແຮ່ຊາຍມາຮຽບຮ້ອຍ ບລັອກນີ້ເສົາແມ່ນບໍ່? ໂດຍ. ເສົາຍັງດີເດ້ ເສົາແມ່ນບໍ່? ໂຕດີກໍດີ. ໂອ້ ໂຕນີ້ມັນບໍ່ດີເດ້ອັນນີ້ ແມ່ນບໍ່? ຕົວລຸ່ມໃຊ້ໄດ້ ຕົວນີ້ ໃສ່ຈັກໂຕຫຍັງ? ບໍ່ຮູ້ຄືກັນ. ໄດ້ບໍ່? ມີໜຶ່ງ ສອງ ສາມ ກໍເບິ່ງຕົວໃດດີກະ ສີ່ ໄດ້ຢູ່. ໂຕນີ້ບໍ່ໄດ້ ໂຕນີ້ໂດກແຮງເລີຍ. ນີ້ຈັກເປັນເຮັດເສົາຈັກບໍ່ໂຕນີ້? ໄດ້ຢູ່ ເບິ່ງກ່ອນ. ບາດນັ້ນແຫຼະ ບັດເພິ່ນເລືອກເອົາພຸ້ນແຫຼະ. ໂດຍ. ຈັກໃຜຊິມາເອົາ ບ່າວພົນບໍ່ຊິມາເອົາ? ບໍ່ຮູ້ຄືກັນ. ເມືອເຮັດໃຫ້ແມ່ ໃຫ້ແມ່ເດ້ ແມ່ຮັກບ່າວພົນ ແມ່ເພັນ ບອກໃຫ້ປ້າພີ່ເຂີຍມາເອົາ ມາເອົານີ້ນີ້. ໂດຍ ຄັນ ປ້າ ຄັນອັນນັ້ນ ມີບໍ່ລົດ? ບໍ່. ອ້າວ ແນວໃດຊິມາເອົາ? ບັດໄມ້ເຈົ້າເດ້ບັດນີ້ ໄມ້ແປ້ນໄມ້ຫຍັງໃນແບບນີ້ ບໍ່ໄດ້ເອົາມາ? ໃຫ້ອ້າຍໄຊພົນ ເພິ່ນຊິມາສົ່ງບໍ່? ໂດຍ. ຄັນອ້າຍໄຊພົນ ຄັນພໍ່ພວກອ້າຍໄຊພົນບໍ່ໃຊ້ລົດ ບັດວ່າງ. ໂດຍ. ເອົາມາໄມ້ ໄມ້ແປ້ນນີ້ແຫຼະສຳຄັນ ເພາະວ່າເຮັດແລ້ວມັນຊິຕີແບບ ເພາະວ່າເສົານີ້ຕ້ອງໃຊ້ຕີແບບເອົາເດ້ພີ່ນ້ອງ. ແຕ່ເຫຼັກນີ້ບ່າວນົງບໍ່ທັນຊື້ ເພາະມີປູນຍາມໃດນີ້ແຫຼະ ຍິນບໍ່? ໂດຍ. ກໍເລີຍບໍ່ມີປູນບັດນີ້ ໄປເບິ່ງຢູ່ຈຸລາກໍບໍ່ມີ ວ່າຊິເຂົ້າມາແຫຼະ ພໍດີວ່າ ໂອ້ ໄປຫານ້ອງລອຍກ່ອນວ່າ ນ້ອງລອຍເພິ່ນບໍ່ໄດ້ໄປດົນ ກໍບໍ່ມີໃຜເຮັດເນາະ ພໍ່ເພິ່ນເຮັດບໍ່ເປັນ ພໍ່ນ້ອງລອຍກໍເປັນໄປວຽກອີກ ກໍເລີຍບໍ່ມີເວລາຊິເຮັດອີກ ເລີຍວ່ານົງໄປກໍ່ພີ້ແລ້ວ ມີແຕ່ມື້ອື່ນຊິໃສ່ເຫຼັກຫັ້ນແຫຼະ ແລ່ນລົງໄປຄາວດຽວ ໃສ່ເຫຼັກໃຫ້ ໃສ່ເຫຼັກກໍແລ້ວ ໃສ່ເຫຼັກກໍຕີໄມ້ຂຶ້ນຈົບ ໃສ່ເຫຼັກແລ້ວຕີໄມ້ແບບນີ້ແຫຼະ ຕອກໄມ້ໃສ່ແລ້ວມຸງ ແລ້ວຈຶ່ງວ່າເທພື້ນຫັ້ນ ແຕ່ວ່າເຮັດສອງຄົນບໍ່ແລ້ວດອກມື້ອື່ນ ບ່າວຕູນຈັກຊິອອກມາໄດ້ຈັກບໍ່ ມື້ອື່ນໜ້າຈະອອກໄດ້ຢູ່ມື້ອື່ນ. ໂດຍ. ເພາະສາມມື້ເນາະ. ໂດຍ. ສີ່ມື້ອື່ນໄດ້ແມ່ນບໍ່? ສີ່ມື້ອື່ນໄດ້ຢູ່ ມື້ຮືນີ້ກໍຄະລຳອີກເພິ່ນວ່າ. ຄະລຳຢູ່ໃສອີກ? ຄະລຳຢູ່ບ້ານເພິ່ນແຫຼະ ມື້ອື່ນນີ້ໄດ້. ບ້ານ ບ່າວຕູນ. ໂດຍ. ມື້ຮືບໍ່ໄດ້ອີກບັດນີ້ ຄະລຳຈັ່ງໃດໄດ້ ຄືຄະລຳບັດໄດ້ບັດບໍ່ ພີ່ນ້ອງເອີຍເນາະ. ບໍ່ເຈັບມາບໍ່ຕອນເວັນ? ມາ. ມາອັບເດດນີ້ບໍ່? ໂດຍ. ກັບບ່າວພູວົງເພິ່ນ ພີ່ນ້ອງ ບ່າວນົງວ່າຊິເຂົ້າມາຕອນເວັນ ແຕ່ວ່າເຂົ້າໄປພຸ້ນກ່ອນ. ໂອ້ ບ່າວມາແຕ່ບ້ານ ເຕະຕໍ່ເຕະບານບໍ່? ໂດຍ. ອອກກຳລັງກາຍເນາະ. ບ່ອນໄວ້ອີຫຍັງນີ້ ຖ້ວຍບ່ວງ ແມ່ນ ເກືອແປ້ງນົວ. ໂດຍ. ຕອນທ່ຽງເຮັດຂອງກິນ. ເຮັດຫຍັງກິນ? ຕຳອັນນັ້ນ ບໍ່ຮູ້ພາສາລາວເອີ້ນຫຍັງ ໄປເກັບຢູ່ຫ້ວຍທອນ ຫຼາຍຄົນໄປ. ເປັນຈັ່ງໃດ? ໝາກມັນເປັນຈັ່ງໃດ? ບໍ່ມີໝາກ ມີແຕ່ໃບ ໃບໃຫຍ່ໆ ຍາວໆ. ຕຳເອົາ? ເອົາໃນ ໃນໃດ? ໂຕມັນມັກຢູ່ໃນນ້ຳ ແຖວ ສົມມຸດຢູ່ໃນນ້ຳ ມັນຢູ່ໃກ້ໆນ້ຳ. ບອນບໍ່? ໂດຍ. ກິນບອນຫັ້ນ? ແກງບອນຫວາ? ຄ້າຍໆ ຄືອັນນັ້ນ ກົກຢາໃບ. ແນວໃດ? ບໍ່ຮູ້ພາສາລາວ ນີ້ໃບ. ໃສ? ໂອ້ ບອນເຕົ່າ ແມ່ນບໍ່? ໂດຍ ໄປເກັບຕອນນັ້ນ. ຕຳບໍ່? ໂດຍ. ໂອ້ ຍອດຂ່າ ແມ່ນບໍ່? ບໍ່ແມ່ນ. ຮະ? ບອນເຕົ່າ ແມ່ນບອນເຕົ່າແນວນີ້ ຄືຂ່າໂຄມນີ້. ກິນບໍ່ຄືບໍ່ຂາ ຍອດມັນບໍ່? ເອົາໃນ ໃນ ໂດຍ ແນວໃດກິນໃນ? ເຈົ້າກິນໃນບໍ່? ໂດຍ ຫຼືວ່າກິນໃຈມັນນີ້? ກິນໃນ ເຮົາປອກອອກຕົວມັນແກ່ນ. ໂອ້ ຂ່າໂຄມໄດ້ບໍ່? ມັນຢູ່ ບັດຈະປອກອອກເປັນຍອດແມ່ນບໍ່? ໂດຍ ບໍ່ແມ່ນໃນ. ພໍ່ນົກກໍງົງເນາະ ແມ່ນບໍ່? ຂ່າໂຄມເນາະ ມັນບໍ່ແມ່ນໃນເດ້ ເອີ້ນວ່າຍອດເດີ ຍອດຢູ່ໃນ ຈັກບໍ່? ໂດຍ ເຮົາປອກອອກ ໂຕນີ້ມັນແກ່ເດ້ ເຮົາກໍເອົາຢູ່ຍອດມັນເພເນາະ ຍອດຢູ່ໃນຫັ້ນແຫຼະ ແກະອອກ ແກະອອກ ກິນ ເອີ້ນວ່າປອກເອົາ ກິນຍອດ ຍອດຂ່າ ຍອດຂ່າໂຄມ ເອົາມາຕຳ. ໂດຍ ຕົ້ມແລ້ວຕຳ. ນະ ແມ່ນອີ່ຫຼີ ມັນປອກເອົາ ໂດຍ ມັນເປັນຄືແບບຂ່າແຫຼະ ຈັກບໍ່? ໂດຍ ແນວດຽວໂລດ ແມ່ນບໍ່? ກິນ ໂດຍ ໂດຍ ເວລາເຈົ້າກິນຫຍັງຈະຕຳ ຍອດຂ່າໂຄມ ພີ່ນ້ອງເອີຍເນາະ. ນີ້ແຫຼະ ນີ້ກິນໂຕນີ້ເວີຍ ກິນບຳລຸງໂຕນີ້. ໂດຍ ໄດ້ກິນຂອງແຊບ ຂອບໃຈຫຼາຍໆເດີ ໂດຍ ນ້າບ່າວ. ໂດຍ ມີແຕ່ຕົ້ມຫຼືປີ້ງກໍແລ້ວແຕ່ນ້ອງເພິ່ນມັກ ໂດຍ ເນາະ ຫຼືຊິອົບອີ່ຫຍັງກໍແລ້ວແຕ່ເພິ່ນນັ້ນແຫຼະ ແນວໃດມັນແຊບເຮັດກິນເນາະ. ບ່າວນຸ່ງກໍມາແບບຈັກຊື້ຫຍັງຫັ້ນນະ ມັນຄ່ຳໄປເດ້ ມາແຕ່ທ່າແຕງກໍຍັງຊິແນ່ບຶດຢູ່ຂອງກິນ ເຂົ້າປຸ້ນອີ່ຫຍັງ ແມ່ນບໍ່? ໂດຍ ມາແຖວນີ້ມັນບໍ່ມີຂອງກິນ ຈຸລາກໍແຮງຄັກ ເຂົ້າຕະຫຼາດບໍ່ມີຂອງກິນແບບແຊບໆ ຕ້ອງເຂົ້າພຸ້ນ ໃນເມືອງ ເມືອງທ່າແຕງ ແຊບແດ່ ເປັນເຂົ້າຜັດ ເອີ້ນວ່າເຂົ້າໝູກອບເນາະ ເຂົ້າຜັດໝູກອບ. ໄປທ່ຽວຮອດໃສ ໄປກັບແມ່ພິມມື້ນັ້ນ? ຕອນແມ່ມາລາວໃຕ້ບໍ່? ໂດຍ ໄປທາງປາກຊ່ອງໄດ້ໄປບໍ່? ໄດ້ໄປບໍ່ທ່ຽວ? ໄປຮອດອັນນັ້ນ ໜອງເປັດ. ຮອດແຕ່ໜອງເປັດ? ໂດຍ ບໍ່ໄດ້ໄປບໍ່? ທ່ຽວຕາດກວາງຊອກກວາງຊີນະ ຕາດນັ້ນ ຕາດພານ. ບໍ່. ເກືອບໄດ້ໄປ ຂີ່ລົດບໍ່ໄດ້ພີ່ເນາະ. ແຕ່ບໍ່ໃຊ່ພາເພິ່ນໄປດາກຈຶງ ເຄີຍເຫັນບໍ່ດາກຈຶງ? ບໍ່. ນີ້ ໄປດາກຈຶງນີ້ ໂອ້ຍ ມ່ວນ ເຫັນກັງຫັນລົມ ໃຊ່ບໍ່? ແຕ່ວ່າເມົາເດ້ ແຕ່ອ້າຍຍັງເມົາ ອ້າຍຂີ່ຮອດຫັ້ນນີ້ ບ່າວໄຊພົນຂັບ ພີ່ນ້ອງເອີຍເນາະ. ຖ້າວ່າຂັບເອງນີ້ບໍ່ເປັນຫຍັງ ຄັນບ່າວນຸ່ງເອງຂັບ ຄັນວ່າໝູ່ຂັບນີ້ ບ່າວນຸ່ງຢູ່ທາງຫຼັງນີ້ບໍ່ໄດ້ ໃຊ່ບໍ່? ເມົາຄືກັນ. ຄັນຢູ່ນອກ ຢູ່ໃນກະບະ ບໍ່ເປັນຫຍັງອີກ. ກະບະກໍບໍ່ໄດ້ດອກ ໄປທຳຮອດດາກຈຶງ ພໍດີແຫຼະ ໜາວແລ້ວ ມັນໜາວເດ້ພີ່ນ້ອງເອີຍເນາະ ຮອດພຸ້ນ ໜາແລໜາອ່ອນນັ້ນແຫຼະ ບໍ່ແມ່ນວ່າຊິໄກໆເດ້ ໄປຮອດພຸ້ນກໍ 100 ຫຼືເຂົ້າ 100 ແຫຼະ ແຕ່ຮອດກັງຫັນລົມ ແຕ່ວ່ານຸ່ງໄປມັນກໍບໍ່ເຖິງ 100 ປະມານ 80-90 ນີ້ແຫຼະ ຄັນຮອດດາກຈຶງກໍ 100 80-90 ຫຼັກ ກັບໄປກັບມາ ຂີ່ໄປ ເອີ້ນວ່າແຈກບ່ອນສອງບ້ານ ສາມບ້ານ ແຈກເຄື່ອງໃຫ້ເຂົາຫັ້ນນະ ສອງບ້ານຊື່ໆ ແຈກໝົດ ເຄື່ອງແຕ່ຫຼາຍເດ້ພີ່ນ້ອງ ເຄື່ອງແມ່ພິມເພິ່ນແຈກກັບແມ່ເພັນ ມາແຈກ ແຕ່ເພິ່ນໂອກາດໜ້າເພິ່ນວ່າຊິມາໃໝ່ອີກນີ້. ໂດຍ ອັນຊິມານີ້ກໍຫຼາຍແດ່ເດ້ເພິ່ນວ່າບັດນີ້ ແມ່ນບໍ່? ໂດຍ ຊິມາຫຼາຍຄົນອີກເພິ່ນວ່າ ຈັກໃຜຊິມາ ກັບແມ່ໆ ໃນກຸ່ມ ແມ່ພຽນແມ່ຫຍັງພຸ້ນແຫຼະແມ່ນບໍ່? ໂດຍ ແມ່ ຫຼາຍແມ່ຢູ່ພີ່ນ້ອງເອີຍເນາະ ນ້ອງເດີມຮູ້ດອກ ບ່າວນົງນີ້ບໍ່ຮູ້ ມີແຕ່ຮູ້ແຕ່ແມ່ພິມ ແມ່ເພັນ ພໍ່ມ້າແມ່ນບໍ່? ໂດຍ ແລ້ວກໍແມ່ລິນ ບ່າວນົງພໍ່ເຄີຍ ກັບແມ່ດາ ແລ້ວກໍແມ່ຕິວ ເພິ່ນເຄີຍຊ່ອຍທາງບ່າວນົງມາເປັນສະພານບຸນນັ້ນແຫຼະ ແລ້ວກໍແມ່ໃໝ່ ຈັ່ງນີ້ເນາະ ແຕ່ກໍຫຼາຍຢູ່ແມ່ນບໍ່? ໂດຍ ປະມານ 10 ພຸ້ນແຫຼະ ໄດ້ບໍ່? ໄດ້ບໍ່ 10 ຄົນ? ປະມານເຈັດຄົນ. ເຈັດຄົນບໍ່? ໂດຍ ແຕ່ບ່າວນົງໄລ່ນີ້ກໍປະມານຫ້າຄົນແຫຼະ ທີ່ບ່າວນົງຮູ້ເນາະ ຫ້າຫົກຄົນແຫຼະ ເຂົາຢ້ານໝົດແລ້ວບໍ່ຈັກເຂົາໄລ່ ແມ່ນບໍ່? ແມ່ລິນ ແມ່ດາ ແມ່ນບໍ່? ໝົດແລ້ວບໍ່ຈັກ ແມ່ລິນ ແມ່ຕິວ ແມ່ພິມ ແມ່ ແມ່ເພັນ ແມ່ເພັນ ແມ່ພຽນ ແມ່ພຽນ ແມ່ກັນ ໃນກຸ່ມ ໝົດເທົ່ານັ້ນ. ອ້າຍສາຍຝົນ. ເປັນບ່າວສາຍຝົນ. ໂດຍ ພໍດີຫ້າຫົກຄົນເນາະ ເຈັດຄົນແມ່ນບໍ່? ໂດຍ ແມ່ເພິ່ນເຈັດຄົນ. ຈັ່ງຊັ້ນແຫຼະ ທາງນ້າບ່າວກໍຊິກັບກ່ອນເດີ. ໂດຍ ເດີນທາງປອດໄພເດີນ້າບ່າວ. ໂດຍ ມີແຕ່ແຈ້ງທາງນ້ອງເດີມແຫຼະພີ່ນ້ອງເອີຍເນາະ. ມີແຕ່ວ່າມື້ໃດມີປູນ ທາງອ້າຍກໍຊິມາສົ່ງເດີ. ໂດຍ. ແຕ່ວ່າມື້ນີ້ມື້ອື່ນຍັງບໍ່ທັນຮູ້ພີ່ນ້ອງເອີຍເນາະ. ມື້ອື່ນມື້ຮືຍັງບໍ່ທັນຮູ້ວ່າຊິມີບໍ່ມີ ບ່າວນົງໄປເບິ່ງກ່ອນ. ຖ້າມີແລ້ວ ຖ້າອ້າຍແດງຊິເຮັດມື້ໃດກໍແລ້ວແຕ່ອ້າຍແດງ ເພາະວ່າບ່າວຕູນກໍຢາກເຮັດພີ່ເນາະ ເພາະສ້າງຄົນດຽວແຫຼະ. ແຕ່ວ່າ ໂດຍ ອ້າຍແດງຊິໄປທາງໃດກໍແລ້ວແຕ່ເພິ່ນຕັດສິນໃຈ. ແຕ່ນ້ອງເດີມກໍບໍ່ພ້າວບໍ່ຮ້ອນດອກພີ່ນ້ອງເອີຍເນາະ. ໂດຍ. ເພາະວ່ານ້ອງເດີມກໍເຮັດໄດ້ນະ ເຮັດກິນເຮັດຢາກໍໄດ້ຢູ່ນີ້. ມີແຕ່ເສົານີ້ ໄດ້ໃຫ້ທາງພໍ່ໃຫຍ່ເພິ່ນພີ່ເນາະ ທາງຜູ້ບ່າວແມ່ເພັນ ກັບໄມ້ໂຕໃດມັນເຫຼືອຈາກເຮືອນຄົວນ້ອງເດີມເນາະ. ໂດຍ. ເລີຍຈຶ່ງໃຫ້ທາງພໍ່ເພິ່ນ ທີ່ບ່າວນົງບໍ່ທັນໄປຖ່າຍດອກ ມີແຕ່ບ່າວໄຊພົນເພິ່ນຖ່າຍມັນ ເຫັນຢູ່ເນາະ. ໂດຍ. ກັບກ່ອນບັດນີ້. ໂດຍ ຢູ່ດີມີແຮງ ເດີນທາງປອດໄພເດີ ຢູ່ດີມີແຮງ. ໂດຍ ໂດຍ ມາໃໝ່ ເຮັດຢູ່ເຮັດກິນຄ່ຳແລ້ວ. ໂດຍ. ມັນຊິມືດຫຼາຍຈັກໜ່ອຍ ຢ້ານເດ້ເວີຍ. ໄຕ້ຕິ ໄຟຄືບໍ່ໄຕ້ ໄຟໂຕນີ້ ໄຕ້ໄດ້ບໍ່? ໄຕ້ເດີ ຄືນຄ່ຳເດີ ຢ້ານເດີ. ໄປ ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍອາດຊິເດີນທາງກັບກ່ອນ ບາດນີ້ຄ່ຳມືດແລ້ວພີ່ນ້ອງເນາະ. ພຸ້ນແຫຼະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມພີ່ນ້ອງ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ.